ປັດຈຸບັນນີ້ ຫຼາຍປະເທດໃນທົ່ວໂລກກຳລັງປະເຊີນກັບບັນຫາການປ່ຽນແປງດິນຟ້າອາກາດຢ່າງຫຼີກລ່ຽງບໍ່ໄດ້. ສະເພາະຢູ່ ສປປ ລາວ, ອຸນຫະພູມທີ່ຮ້ອນ ແລະ ໜາວຂຶ້ນຜິດປົກກະຕິ, ການເກີດໄພນ້ຳຖ້ວມ, ໄພແຫ້ງແລ້ງ ແລະ ໄພພິບັດທາງທຳມະຊາດຕ່າງໆ ກຳລັງເພີ່ມທະວີຄວາມຮຸນແຮງຂຶ້ນ ແລະ ສົ່ງຜົນກະທົບຕໍ່ສິ່ງທີ່ມີຊີວິດ ແລະ ຊັບສິນຂອງປະຊາຊົນ. ນັກຂ່າວຮຸ່ນນ້ອຍ EU Mini Reporter ຂອງພວກເຮົາ ມື້ນີ້ມີລາຍງານລະອຽດມານຳສະເໜີໃຫ້ບັນດາທ່ານ. ໄປຕິດຕາມພ້ອມກັນເລີຍ. ລອງຈິນຕະນາການ ຖ້າໂລກນີ້ຮ້ອນຫຼາຍໃນລະດູຮ້ອນ, ຕົ້ນໄມ້ໃບຫຍ້າຫ່ຽວແຫ້ງ, ເກີດໄພນ້ຳຖ້ວມ, ທຳລາຍເຮືອນຊານ. ນີ້ບໍ່ແມ່ນເລື່ອງໃນອະນາຄົດ, ແຕ່ມັນກຳລັງເກີດຂຶ້ນແລ້ວ. ການປ່ຽນແປງດິນຟ້າອາກາດບໍ່ແມ່ນເປັນພຽງບັນຫາລະດັບໂລກ, ແຕ່ມັນຍັງສົ່ງຜົນກະທົບໃຫ້ກັບຊຸມຊົນໃນຫຼາຍບ່ອນ, ລວມທັງຢູ່ ສປປ ລາວ. ການເພີ່ມຂຶ້ນຂອງອຸນຫະພູມ, ການປ່ຽນແປງຂອງອາກາດ ກາຍເປັນເລື່ອງທີ່ພວກເຮົາກຳລັງປະເຊີນຢູ່. ອີງຕາມບົດລາຍງານຂອງອົງການອະນາໄມໂລກ ຫຼື WHO ຊີ້ໃຫ້ຮູ້ວ່າທົ່ວໂລກ ອຸນຫະພູມໄດ້ເພີ່ມຂຶ້ນ 1.2 ອົງສາ C ພາຍຫຼັງຍຸກກ່ອນອຸດສາຫະກຳ ແລະ ສປປ ລາວ ພົບການເພີ່ມຂຶ້ນ 30% ຂອງສະພາບອາກາດທີ່ຮຸນແຮງໃນໄລຍະ 10 ປີຜ່ານມາ. ການປ່ຽນແປງດິນຟ້າອາກາດມີຜົນກະທົບຕໍ່ພວກເຮົາທຸກໆຄົນ, ແຕ່ການຮ່ວມໄມ້ຮ່ວມມືຂອງພວກເຮົາສາມາດສ້າງການປ່ຽນແປງຂຶ້ນໄດ້ ເຊັ່ນ ການປູກຕົ້ນໄມ້, ການປົກປັກຮັກສາພະລັງງານ ແລະ ການເຮັດກະສິກຳທີ່ມີຄວາມຍືນຍົງ ເພື່ອຊ່ວຍກັນປົກປັກຮັກສາທຳມະຊາດ. ຖ້າພວກເຮົາທຸກຄົນ ແຕ່ລຸ່ມຂຶ້ນເທິງ, ແຕ່ເທິງລົງລຸ່ມ ຮ່ວມໃຈກັນ, ພວກເຮົາສາມາດສ້າງອະນາຄົດທີ່ສົດໃສ ແລະ ຫຼຸດຜ່ອນຜົນຮ້າຍຈາກການປ່ຽນແປງດິນຟ້າອາກາດລົງໄດ້. ທ່ານເດ, ທ່ານພ້ອມລົງມືເຮັດຮ່ວມໄປກັບພວກເຮົາແລ້ວຫຼືຍັງ? ຈິນຕະນາ ໄຊມະນີວົງ EU Mini Reporter ລາຍງານຈາກນະຄອນຫຼວງວຽງຈັນ ສປປ ລາວ.